ວານນີ້ໃຫ້ນັບເບິ່ງເດີວ່າ ບໍ່ໄດ້ມີໃຜນັບເລີຍວານນີ້ເນາະ. ບໍ່ໄດ້ມີໃຜນັບເລີຍ. ດຽວຊິໄປສັ່ງ ດຽວຊິແກ່ມາໃຫ້ເນາະ. ມັນສັ້ນຢູ່ ໄຄຢູ່ດອກ ໂຕນີ້ມັນສັ້ນຢູ່ ມັນແກ່ໄດ້ຢູ່ ແຕ່ວ່າໂຕຍາວນີ້ບໍ່ໄດ້. ເຫຼັກຕະປູຕອກແລ້ວກໍໄດ້ ມັນກໍບໍ່ໄດ້ວ່າອັນນັ້ນດອກ. ປູແລ້ວນີ້ໃຫ້ມັນເປັນຮູກ່ອນ ຕອກງ່າຍ. ພີ່ນ້ອງເອີຍເນາະ ມາເບິ່ງທາງນ້ອງບຸດສະບາເພິ່ນກ່ອນ ບາດນີ້ພີ່ນ້ອງເອີຍ ເພິ່ນກຳລັງເຮັດໄປສັງຢູ່. ສະບາຍດີເດີເນາະ. ໂອ້ ໄດ້ລູກຕິ່ງມື້ນີ້ເນາະ. ລູກຕິ່ງງາມ ທາງບ່າວບຸນເພິ່ນມອບໃຫ້ແລ້ວພີ່ນ້ອງເອີຍເນາະ. ກຳລັງເຮັດອີ່ຫຍັງອັນນີ້? ເຮັດ ແຕ່ງເຂົ້າໃຫ້ສະບາຍກິນ. ແຕ່ງເຂົ້າໃຫ້ພວກອ້າຍກິນ. ໂດຍ. ແທ້ຊ່າງເພິ່ນຫຍັງ ເພິ່ນກິນແລ້ວບໍ່ຊັ້ນ? ກິນແລ້ວ. ກິນແລ້ວ. ເອົ້າ ກິນແລ້ວ. ຊິມັນຫາກະຈັກໂມງໜຶ່ງ ອັນນີ້ຫາກະຍັງບໍ່ຮອດທ່ຽງຊ້ຳ ກິນເຂົ້າທ່ຽງແລ້ວບໍ່? ກິນເຂົ້າເຊົ້າ. ກິນເຊົ້າ. ອໍ ເພິ່ນກິນເຂົ້າເຊົ້າ. ໂດຍ. ຊິແຕ່ງໃຫ້ສະບາຍກິນ. ສະບາຍຄືບໍ່ກິນເຮືອນນ້ອງເລີຍ ກິນເຂົ້າເຮືອນນ້ອງເລີຍ. ໂອ້ ແບບວ່າ ອັນ ອ້າຍບໍ່ເຄີຍກິນເຂົ້າເຮືອນນ້ອງຈັກເທື່ອຊີ້ບໍ່? ໂດຍ. ໂອ້ຍເນາະ ເສຍໃຈເລີຍເນາະ ບໍ່ກິນເຂົ້າ. ເສຍໃຈບາດນີ້. ເສຍໃຈ ແຕ່ງແລ້ວກໍສະບາຍບໍ່ກິນ. ໂອ້ ພີ່ນ້ອງ. ເນາະ ທາງທີມຊ່າງເພິ່ນໄດ້ໃສ່ແປ້ນລົມພີ່ນ້ອງເອີຍເນາະ. ໂອ້ ຄືຊິສຳເລັດໃສ່ແປ້ນລົມມື້ນີ້ເນາະ ຄືຊິໄດ້ມຸງຢູ່ ວ່າຊັ້ນຊະ. ພໍຢູ່ບໍ່ອ້າຍ ພໍບໍ່? ພໍຢູ່ເນາະ. ສັງກະສີຍັງ ສັງກະສີ 2 ແມັດ 20 ມັນບໍ່ໄດ້ຈອດແຜ່ນ ບໍ່ໄດ້ອັນນັ້ນ. ໂອ້ ໄດ້ ໂຕນັ້ນເຮົາແກ່ໃສ່ລົດເຮົາມາເອງກໍໄດ້ ມັນສັ້ນຢູ່. ຄວາມຍາວມັນ 2 ແມັດ 20. ແຜ່ນ ຍັງບໍ່ໄດ້ຈັກອັນບໍ່? ບໍ່. ແຜ່ນນັ້ນແຫຼະ. ໂອ້ ແຜ່ນ 2 ແມັດ 20 ຫັ້ນ. ອ້າວ ດຽວໄລ່ເບິ່ງກ່ອນຊັ້ນເນາະ ວ່າເພິ່ນຈົດຢູ່ບໍ່ມື້ວານນີ້ພີ່ນ້ອງເອີຍເນາະ. ເບິ່ງບິນກ່ອນ ຄັນວ່າເພິ່ນຈົດຢູ່ກໍແມ່ນຕ້ອງໄປນຳເອົາເນາະ. ຍັງບໍ່ໄດ້ເນາະ. ເອົາ ໂອເຄ ໂອເຄ. ວ່າແລ້ວເຮົາວ່າຢູ່ວາງວານນີ້ໃຫ້ນັບເບິ່ງເດີວ່າ ບໍ່ໄດ້ມີໃຜນັບເລີຍວານນີ້ເນາະ. ບໍ່ໄດ້ມີໃຜນັບເລີຍ. ດຽວຊິໄປສັ່ງ ດຽວຊິແກ່ມາໃຫ້ເນາະ. ມັນສັ້ນຢູ່ ໄຄຢູ່ດອກ ໂຕນີ້ມັນສັ້ນຢູ່ ມັນແກ່ໄດ້ຢູ່ ແຕ່ວ່າໂຕຍາວນີ້ບໍ່ໄດ້. ແມັດ 8 ສາມແຜ່ນ 2 ແມັດ ສອງແຜ່ນ. ຍັງຄືອັນ 2 ແມັດ 20 ນີ້ແຫຼະ ສອງແຜ່ນ. ໂອ້ ຍັງບໍ່ພໍບໍ່? ຕ້ອງໄດ້ຊື້ໂຕນີ້ອີກບໍ່? ຍັງອັນບໍ່ພໍ ຈັງຊີ້. ໂດຍ ໂດຍ ໂດຍ. ສອງແຜ່ນນັ້ນ 2 ແມັດ 20 ຫັ້ນແຫຼະ. ໄດ້ ໄດ້ ໄດ້. ຄັນວ່າໂຕ ອັນນີ້ມັນບໍ່ພໍກໍບອກເຮົາເດີ. ດຽວຊິຊື້ມາໃຫ້ອີກພີ່ນ້ອງເອີຍເນາະ. ແລະ ອັນກະໄນ ອັນນ່າແປ້ນໄມ້ເຊລານີ້ກໍບໍ່ພໍບໍ່? ພໍແລ້ວ ແປ້ນໄມ້ເຊລາ. ພໍຢູ່ເນາະ ໄມ້ເຊລາເນາະ ມີແຕ່ສັງກະສີເນາະ ມີແຕ່ສັງກະສີບໍ່ພໍເນາະ. ໂອເຄ ໂອເຄ ໂອເຄ. ແບບນີ້ແຫຼະເນາະ. ໂອ້ ງາມພີ່ນ້ອງເອີຍ. ນີ້ ທີມຊ່າງເພິ່ນກະ ນີ້ແຫຼະ ມຸມນີ້ແຫຼະ. ມີແຕ່ມຸມນີ້ເນາະ ບໍ່ພໍເນາະ. 2 ແມັດ 20 ສອງແຜ່ນເນາະ. ໂອເຄ ຄືວ່າສັ່ງຢູ່ນະມື້ວານນີ້ 2 ແມັດ 20 ຊິແມ່ນຢ້ານເພິ່ນລືມຕັດໃຫ້ ຕາມເບິ່ງເນາະ. ດຽວຊິເມືອຕາມເອົາກ່ອນພີ່ນ້ອງເອີຍ. ເພິ່ນບໍ່ໄດ້ຕັດ 2 ແມັດ 20 ບໍ່ມີ ບໍ່ເຫັນເນາະ ເພາະວ່າເງິນນີ້ຈ່າຍໄປຄົບໄປແລ້ວພີ່ນ້ອງເອີຍເນາະ. ຊິແມ່ນເພິ່ນລືມຕັດ. ນີ້ເຮົາບໍ່ໄດ້ນັບນະມື້ວານນີ້. ໂອ້ ພີ່ນ້ອງເອີຍເນາະ ຕອນມານະບໍ່ໄດ້ນັບ. ໂອ້ ຄືຊິໄດ້ມຸງຢູ່ມື້ນີ້ເນາະອ້າຍເນາະ. ໂດຍ. ເພິ່ນຕອກກັນໄມ້ເຊລາໃສ່ຄົບເບິດນີ້ກະທຳການມຸງນະມື້ນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາ ເອົາ ງາມແລ້ວພີ່ນ້ອງເອີຍເນາະ. ແບບນີ້ແຫຼະອ້າຍເນາະ ບໍ່ຕ້ອງໃສ່ນັ້ນກໍໄດ້ ໄມ້ນັ້ນບໍ່ຕ້ອງໃສ່ກໍໄດ້ ຕອກໂລດກໍໄດ້ເນາະ ຂ້າງທາງນັ້ນ ແລ້ວແຕ່ອ້າຍຖະໜັດ. ອ້າຍວ່າຖະໜັດແບບໃດກໍເຮັດ ອ້າຍຢາກຕອກໄມ້ໄວ້ນັ້ນກ່ອນກໍໄດ້. ຫຼົບແນວນີ້ບໍ່? ແມ່ນ ແນວນີ້ເນາະ. ແມ່ນໆ ເຮົາກາດມາໄວ້ຊີ້ແຫຼະ ແອ່ນກວບກຶບ ຊິວໃສ່ແປ້ນລົມຕົວນັ້ນ. ໂດຍ ແມ່ນປະມານນັ້ນເຈົ້າ. ແລ້ວກະທາງເທິງພີ້ກະຍິງນັອດ ໂດຍ ຈິກລົງໃສ່ສັງກະສີເລີຍ. ໂດຍ ແລ້ວກະມັນກະບໍ່ເຫັນສັງກະສີເລີຍເນາະ ເປັນຂອບພີ່ນ້ອງເອີຍ ເພາະວ່າຊ່າງເພິ່ນບໍ່ເຄີຍເຮັດຈັກເທື່ອເນາະ ເພິ່ນຄັ້ງແລກເພິ່ນວ່າ ແປ້ນລົມທຳມະດາ. ມີແຕ່ຍິງແປ້ນລົມ ແລ້ວກະກອດປະຕູ ອັນຕະປູໃສ່ແບບຊີ້ເນາະ. ແບບນີ້ມັນກະຊິບໍ່ເຫັນເລີຍ ຮອຍສັງກະສີນະບໍ່ເຫັນເລີຍ ກະຊິເຫັນເປັນຂອບນີ້ເລີຍ. ກະງາມ ງາມເນາະ. ຖືກຕ້ອງແລ້ວ ອ້າຍເວົ້າກີ້ນີ້ແຫຼະ ຖືກຕ້ອງແລ້ວ ຍິງນັອດຕາມຂອບລຸ່ມນັ້ນເນາະ. ໂທ້ ເນາະ ກ່ອນອື່ນພີ່ນ້ອງເອີຍ ທາງບ່າວຈັນເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນ ມື້ນີ້ທາງບ່າວຈັນກະເຂົ້າມາອັບເດດພີ່ນ້ອງເອີຍເນາະ ໜ້າງານທາງບ້ານຂອງນ້ອງບຸດສະບາຕາຄົມພີ່ນ້ອງເອີຍເນາະ. ກະມີຄອມເມັນໜຶ່ງພີ່ນ້ອງເນາະ ເວົ້າມື້ວານນີ້ ກະເພິ່ນໜ້າຊິເປັນທາງພີ່ນ້ອງທາງ FC ທາງຝັ່ງໄທພີ່ນ້ອງເອີຍເນາະ. ເພິ່ນຄອມເມັນມາວ່າ ເປັນຫຍັງເນາະ ຄືຖ້າໃຫ້ຄົນຜູ້ດຽວອອກຄວາມຄິດເຫັນວ່າຊັ້ນພີ່ນ້ອງເອີຍເນາະ. ທັງໆທີ່ທີມງານກໍຫຼາຍຄົນເນາະ ເປັນຫຍັງຄືຕ້ອງໃຫ້ບ່າວຈັນເປັນຜູ້ອອກຄຳສັ່ງວ່າຊັ້ນຊະເນາະ. ອັນນີ້ພີ່ນ້ອງເອີຍເນາະ ທາງບ່າວຈັນກະບໍ່ໄດ້ວ່າເປັນຜູ້ໜຶ່ງຜູ້ດຽວທີ່ອອກຄວາມຄິດຄວາມເຫັນເດີພີ່ນ້ອງເອີຍເນາະ. ເບິດສູ່ຄູ່ສູ່ຄົນເນາະ ທີມງານເບິດສູ່ຄູ່ສູ່ຄົນນີ້ ມີສິດເນາະ ມີສິດ ແລ້ວກະມີຄວາມຄິດຄວາມເຫັນເທົ່າທຽມກັນເນາະ ພີ່ນ້ອງເນາະ. ສ່ວນແບບບ້ານເຮືອນຊານນີ້ ບ່າວຈັນກະໄດ້ໂອ້ລົມກັບໝູ່ກັບພວກຄັກແນ່ແລ້ວເນາະ. ທີມງານເບິດສູ່ຄູ່ສູ່ຄົນວ່າເອົາແບບນີ້ຫັ້ນນະເນາະ. ໝູ່ກະຕົກລົງພີ່ນ້ອງເອີຍເນາະ. ສ່ວນສີສັນຫຼັງຄົງຫຼັງຄານີ້ ທາງບ່າວຈັນກະຮັບຈາກພໍ່ໃຈດີເພິ່ນເນາະ ສົມທົບເຂົ້າມາວ່າຊັ້ນຊະ. ບ່າວຈັນກະສັ່ງເອົາເປັນພວກສັງກະສີເນາະ. ສ່ວນແບບສ່ວນແຜນມັນບໍ່ງາມ ມັນບໍ່ຖືກອົກຖືກໃຈໝ່ອງໃດນີ້ ເຮົາສາມາດອອກຄວາມຄິດຄວາມເຫັນໄດ້ໝົດເລີຍພີ່ນ້ອງເອີຍ ເບິດຄູ່ຜູ້ຄູ່ຄົນເນາະ ທີມງານເຮົາ ແລ້ວກະລວມທັງ FC ເນາະ ທີ່ເບິ່ງທີ່ຊົມ ຖ້າມັນບໍ່ຖືກ ຫຼືວ່າມັນບໍ່ງາມໝ່ອງໃດເນາະ ກະສາມາດຄອມເມັນມາຕິມາເຕືອນໄດ້ສະເໝີເດີພີ່ນ້ອງເອີຍເນາະ. ບ່າວຈັນບໍ່ໄດ້ວ່າບ່າວຈັນຜູ້ໜຶ່ງຜູ້ດຽວເຮັດຖືກເດ້ພີ່ນ້ອງເອີຍເນາະ ເນາະ. ທຸກຄົນເຮົາກະແລກປ່ຽນຄວາມຄິດຄວາມເຫັນກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ກະຢາກໃຫ້ເຂົ້າໃຈເນາະພີ່ນ້ອງເນາະ. ບ່າວຈັນກະບໍ່ແມ່ນວ່າບ່າວຈັນຊິຄຸມຜູ້ດຽວເດ້ພີ່ນ້ອງເອີຍເນາະ. ຖ້າບໍ່ມີປ້າລຸງ ຖ້າບໍ່ມີໝູ່ຄູ່ຫຼາຍຊ່ອງທາງເນາະ ມັນກະບໍ່ສາມາດເຮັດໃຫ້ເປັນຮູບເປັນຮ່າງຂະໜາດນີ້ໄດ້ ໄດ້ພີ່ນ້ອງເອີຍເນາະ. ອັນນີ້ກະກາບຂໍໂທດຂໍອະໄພທາງພີ່ຜູ້ທີ່ເພິ່ນຄອມເມັນມາແບບນັ້ນແລ້ວກັນເດີພີ່ນ້ອງເນາະ. ມີຄວາມຄິດຄວາມເຫັນເທົ່າທຽມກັນ ລວມທັງອ້າຍຜູ້ທີ່ເພິ່ນຄອມເມັນນັ້ນຄືກັນເນາະພີ່ນ້ອງເນາະ. ເພິ່ນກະສາມາດມີຄວາມຄິດຄວາມເຫັນຊ່ອຍກັນຄືກັນເນາະ. ອ້າວ ມາແລ້ວພີ່ນ້ອງເອີຍ ໄປກວ່າແຫ່ເຂີຍເນາະ. ເປີດປະຕູເອົາແດ່. 30 ອັນ 3 ມັດ ມັດລະ 10 ເນາະ. ເປັນຄົນລະມັດ ການຫານເບິ່ງເດີ. ພໍເປັນໄດຈັ່ງ ຄືຊິພໍຢູ່. ຊ່າງເພິ່ນຄືມີອັນສອງຄົນມື້ນີ້ເຮີ ໄປທາງໃດກໍ? ແປັບດຽວ ຫາວຽກລາວມາ. ອໍ ເພິ່ນຍັງໄປວຽກອັນສ່ວນໂຕຢູ່ເນາະ. ລະມັດລະວັງເດີ ບໍ່ໄດ້ມີເຊບຕີ້ເດ້ຫັ້ນພີ່ນ້ອງເອີຍເນາະ. ອຶບ ອຶບ ອຶບ. ມື້ນີ້ຄືຊິໄດ້ມຸງ ເພິ່ນວ່າຢາກໃຫ້ໄດ້ມຸງນຳມື້ນີ້ວ່າຊັ້ນ ພີ່ນ້ອງເອີຍເນາະ. ເສົາໂຊນີ້ຄັນເຮົາຍ້າຍໄດ້ລະ ເຮົາຍ້າຍໃຫ້. ໂດຍ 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 ຄຳວ່າຍ້າຍໄດ້ກະ ຈຳເປັນແລ້ວ ຄຳວ່າຍ້າຍຍາກແລ້ວກະຢ່າແລ້ວອ້າຍເນາະ. ຄວາມຈິງນະ ມັນຕ້ອງອອກມາຮອດໂຕນີ້ພີ້ເນາະ ສະເພາະເສົາໂຊຫວາ ຖ້າວ່າມັນໄດ້ຕອກແໜ້ນແລ້ວກະຢ່າແລ້ວ ຢ້ານມັນຍາກນະ. ນີ້ຄວາມຈິງຢູ່ເຊິງເສົານີ້ເນາະ ເສົາຄ້ຳເນາະ. ແມ່ນ ແຕ່ວ່າລາວບັດເອົາອັນຫຍັບໄປພີ້ ໃສ່ລູກຕິ່ງເນາະ. ແມ່ນ ອັນນີ້ກໍຄຳສົມມຸດວ່າເຮົາໃສ່ລູກຕິ່ງນີ້ ມັນກໍຊິຈໍ້ກັນນີ້ ລູກຕິ່ງກໍຢູ່ນີ້ ມັນກໍຊິຈໍ້ກັບເສົາໂຊເນາະ. ແຕ່ກໍຄຳວ່າມັນຍາກກໍໄດ້ຢູ່ອ້າຍເນາະ. ມັນຍາກງ່າຍບໍ່? ຄົນທີ່ຟັງເລິກຕິ. ແມ່ນ ລາວວ່າພຸ້ນມັນຍາກນຳໂຕນັ້ນພຸ້ນ ຍາກນຳໂຕເທິງພຸ້ນ ຍາກທຶນນັ້ນເນາະ. ເພາະວ່າລາວໄດ້ຕອກຕະປູ. ແໜ້ນຄັກແລ້ວເດ້. ຢ່າແຫຼະ ຄັນມັນຍາກກໍໄດ້ແລ້ວ ຫັ້ນກໍໄດ້ ເປັນອີກແບບໜຶ່ງເນາະ ແບບໜຶ່ງ ແຕກຕ່າງ. ເອົາ ຢ້ານວ່າມັນຄືກັນໂພດ ອັນນີ້ມັນກະຄວາມງາມມັນງາມຄົນລະແບບເດ້. ຜູ້ໃດກໍປີ້ງໜູບາດນີ້ຫອມເດ້ ຫອມປີ້ງໜູ. ເນາະ ຕາມນັ້ນແຫຼະພີ່ນ້ອງເອີຍເນາະ ເບິ່ງຊົມນຳກັນນັ້ນແຫຼະເນາະ ປ້າລຸງຜູ້ທີ່ເພິ່ນຊົດຊ່ວຍມາເນາະ ຖ້າວ່າບໍ່ມັກເນາະ ແບບໃດ ຢາກໃຫ້ເຮັດແບບໃດກະບອກໄດ້ສະເໝີເດີພີ່ນ້ອງເອີຍເນາະ. ບໍ່ແມ່ນວ່າຊິບໍ່ຈັນເຮັດ ທາງທີມງານເຮົາເຮັດຖືກຕ້ອງໝົດເນາະ ກະບອກນຳກັນນີ້ແຫຼະພີ່ນ້ອງເອີຍເນາະ ມຸມໃດ ມຸມໃດເນາະ. ນັ້ນແຫຼະ ບ່າວຈັນຈຶ່ງເວົ້າຕະຫຼອດເລີຍວ່າ ຄອມເມັນເນາະ ຕິເຕືອນໄດ້ສະເໝີເດີຫັ້ນນະພີ່ນ້ອງເອີຍເນາະ. ຄືກັນ ອັນນີ້ກໍຄືກັນເນາະ ຕິເຕືອນໄດ້ສະເໝີ ເພາະວ່າມີສ່ວນຮ່ວມນຳກັນໝົດເດ້ພີ່ນ້ອງເອີຍເນາະ. ຜູ້ເບິ່ງຜູ້ຊົມ FC ຜູ້ເພິ່ນບໍ່ຊ່ອຍປັດໄຈ ຊ່ອຍໄລ້ ຊ່ອຍແຊ ຊ່ອຍເບິ່ງ ຊ່ອຍຊົມ ກະມີສ່ວນຮ່ວມຄືກັນເດ້ພີ່ນ້ອງເອີຍເນາະ ແຕ່ມີຜົນສ່ຳກັນໝົດເລີຍ. ມາ ຮອດບໍ່ 10 ຖົງ? ບ່າວຈັນສັ່ງມາ 10 ຖົງ. ສັ່ງມາ 10 ຖົງມື້ວານນີ້. ໄດ້ແລ້ວ ອັນ ນັບ ເຮົາເຮັດວຽກທາງນັ້ນໂລດກໍໄດ້ ບໍ່ເປັນຫຍັງ. ງາມເນາະ ສີນີ້ກໍເນາະ ສີແດງ. ສີແດງນີ້ກໍງາມ. ແດງສະຫວ່າງໜ້ອຍໜຶ່ງ ແບບແກນເລີຍ. ແບບໄມ້ດູ່ ໄມ້ແກນ. ໄມ້ແກນ. ແກນເລີຍ. ແຕ່ວ່າມັນຢາກເບິດມື້ວານນີ້ພີ່ນ້ອງເອີຍ ບ່າວຈັນກໍເລີຍສັ່ງໃຫ້ນ້ອງທິງນ້ອງງາມນັ້ນ ເອົາເປັນສີເປືອກມັງຄຸດເນາະ ສີຄືເສື້ອນ້ອງບຸດສະບາເຮົານີ້. ຍັງຂາດອັນວ່ານີ້ ຊິໄດ້ໄປຕາມເອົານຳເພິ່ນອີກກ່ອນພີ່ນ້ອງເອີຍ ສອງເສັ້ນເນາະ 2 ແມັດ 20 ສອງແຜ່ນ. ຊື້ອັນໃສ່ລົດມາເອງກໍໄດ້ດອກ ໂຕນີ້ມັນສັ້ນຢູ່ເນາະ. ໂອເຄ ພໍດີຄົບເນາະ. ໃກ້ລະ ໃກ້ລະພີ່ນ້ອງເນາະ. ມຸງສັງກະສົງກະສີເຂົ້າໄປ ແລ້ວກະຈັ່ງເບິ່ງນຳກັນອີກພີ່ນ້ອງເອີຍ ຊິງົດງາມສ່ຳໃດເນາະ. ບາຍ. ພໍດີພໍເນາະ ໄມ້ອັນແປ້ນລົມເນາະ ພໍດີເລີຍພີ່ນ້ອງ 10 ແຜ່ນເນາະ. ເຫຼັກຕະປູຕອກແລ້ວກໍໄດ້ ມັນກໍບໍ່ໄດ້ວ່າອັນນັ້ນດອກ. ຕະປູແຫຼະນີ້ ໃຫ້ມັນເປັນຮູກ່ອນ ຕອກງ່າຍ. ຢ້ານມັນແຕກເນາະ. ໂດຍ. ຊ່າງເພິ່ນຢ້ານເດ້ພີ່ນ້ອງເອີຍເນາະ ເພິ່ນບໍ່ເຄີຍເຮັດກ່ຽວກັບໄມ້ເຊລາເນາະ ເພິ່ນຕ້ອງລະວັງວ່າຊັ້ນພີ່ນ້ອງເອີຍ. ເພິ່ນຕ້ອງໃສ່ອັນສະຫວ່ານບຸນກ່ອນ. ຖ້າເຫຼັກຕະປູກໍຕອກປອກປອກປອກ ເຮົາຕອກຄ່ອຍເອົາໄດ້ຄືກັນຢູ່ ແຕ່ວ່າເພື່ອຄວາມຊົວເນາະ ອ້າຍເພິ່ນກໍລະວັງວ່າຊັ້ນຊະ. ອັນນີ້ລ່າສຸດມາແລ້ວພີ່ນ້ອງເອີຍເນາະ ທາງບ່າວບຸນເພິ່ນເນາະ ທາງບ່າວບຸນສາລະວັນເພິ່ນມີທາງແມ່ຮ່ວມສົມທົບລູກຕິ່ງເນາະ ເຂົ້າມາ ອາດຈະພຽງພໍບາດນີ້ພີ່ນ້ອງເອີຍ ລູກຕິ່ງເນາະ ກະບໍລິຫານເບິ່ງນະ ໃຫ້ມັນຄົບເນາະ 30 ໂຕ ກະເຮັດຫ່າງສ່ຳໃດສ່ຳໜຶ່ງກໍໄດ້ ເພາະວ່ານ້ອງເພິ່ນ ເຮືອນນ້ອງເພິ່ນມັນມີແຕ່ຜູ້ໃຫຍ່ເນາະ. ຄັກແລ້ວພີ່ນ້ອງເອີຍ ເພາະວ່າແປ້ນນີ້ມັນກະຄ່ອນຂ້າງຈະ ເພິ່ນປູຈະແບບພຽງກັນດີເນາະ ແຈບ ແຕ່ວ່າມັນເພື່ອມັນແຫ້ງມັນຫຍັງອີກພີ່ນ້ອງເອີຍ ມັນກະຊິ ມັນວ່າສ່ຳນີ້ແຫຼະ ພວກເຈົ້າມັນຈະໄດ້ຫ່າງສ່ຳນີ້ແຫຼະ ສະບາຍຈະປັດອອກ. ວ່າຕອນປັດບໍ່? ຕອນປັດ ຕິດຫຼາຍກໍປັດອອກ ປັດອອກ. ນັ້ນມັນຊິ ນັ້ນມັນຫ່າງເອງມັນດອກ ເພາະວ່າໄມ້ມັນຍັງດິບ ແລ້ວມັນຫ່າງອອກເອງມັນ. ເອົາເນາະພີ່ນ້ອງເນາະ ກະມີແຕ່ຕິດຕາມເບິ່ງ ເພິ່ນໃສ່ສັງກະສີເນາະ ມີແຕ່ເບິ່ງຊົມນຳກັນ. ອັນນີ້ຊິໄປແກ່ເອົາໂຕນີ້ອີກກ່ອນພີ່ນ້ອງເອີຍເນາະ 2 ແມັດ 20 ສາມ ອັນ ສອງແຜ່ນເນາະ. ໂອ້ ໄປໄລ່ເບິ່ງບິນຄືນກ່ອນເນາະ ຄິດວ່າຄົບມື້ວານນີ້ບໍ່ໄດ້ນັບເນາະ. 2 ແມັດ 20 ສອງແຜ່ນ. ໂອເຄ ຊ່າງເພິ່ນນັ້ນກ່ອນ. ພີ່ນ້ອງເອີຍເນາະ ມາເບິ່ງທາງນ້ອງບຸດສະບາເພິ່ນກ່ອນ ບາດນີ້ພີ່ນ້ອງເອີຍ ເພິ່ນກຳລັງເຮັດໄປສັງຢູ່. ສະບາຍດີເດີເນາະ. ໂອ້ ໄດ້ລູກຕິ່ງມື້ນີ້ເນາະ. ລູກຕິ່ງງາມ ທາງບ່າວບຸນເພິ່ນມອບໃຫ້ແລ້ວພີ່ນ້ອງເອີຍເນາະ. ກຳລັງເຮັດອີ່ຫຍັງອັນນີ້? ເຮັດ ແຕ່ງເຂົ້າໃຫ້ຊຸມອ້າຍກິນ. ແຕ່ງເຂົ້າໃຫ້ພວກອ້າຍກິນ. ໂດຍ. ແທ້ຊ່າງເພິ່ນຫຍັງ ເພິ່ນກິນແລ້ວບໍ່ຊັ້ນ? ກິນແລ້ວ. ກິນແລ້ວ. ເອົ້າ ກິນແລ້ວ. ກິນແລ້ວ. ຊິ ມັນຫາກະຈັກໂມງໜຶ່ງ ອັນນີ້ຫາກະຍັງບໍ່ຮອດທ່ຽງຊ້ຳ ກິນເຂົ້າທ່ຽງແລ້ວບໍ່? ກິນເຂົ້າເຊົ້າ. ກິນເຊົ້າ. ໂອ້ ເພິ່ນກິນເຂົ້າເຊົ້າ. ໂດຍ. ອັນນີ້ມີຫຍັງສູ່ພວກອ້າຍກິນ? ປາ. ຮະ? ປາລົດ. ໂອ້ ໂຕບັກໃຫຍ່ໆເດ້ນີ້ພີ່ນ້ອງເອີຍເນາະ ປາລົດແດ່ວເນາະ. ປີ້ງປາຄັກແນ່ ໃຜປີ້ງ ໃຜປີ້ງ? ຂ້ອຍ. ເຈົ້າເອງ? ໂດຍ. ເອີຍ ພີ່ນ້ອງເອີຍ ທາງບ່າວກໍຊື້ມາຄືກັນຢູ່ນີ້ເນາະ. ປີ້ງປາຄືກັນອັນນັ້ນ. ອັນນີ້ປາ ປາເຊເນາະ ປາເຊ ປາເຊ. ອັນນີ້ປາທະເລເນາະ ເອົາມາໄກເດ້ ມາແຕ່ທະເລພຸ້ນເດ້ນີ້ພີ່ນ້ອງເອີຍ. ປາທູເນາະ ທະເລຫວຽດນາມ ກັບອັນກິມຈິຍີ່ປຸ່ນພີ່ນ້ອງເອີຍ. ເອົາໄວ້ຍໍເພິ່ນຕອນທ່ຽງອີກເດີ. ອັນ ເອົາໄວ້ໃຫ້ຊ່າງເພິ່ນກິນຊະ. ເນາະ ອັນວ່າ ໄດ້ແລ້ວ ຮະ ໄດ້ແລ້ວ ຍັງໝໍ້ກໍຍັງ ເອົາໄວ້ຍົກຍໍເພິ່ນໂລດ ເອົາ ອັນນີ້ເອົາໄວ້ໃຫ້ເພີ່ມອີກກໍໄດ້ເນາະ. ເຮັດໃຫ້ສະບາຍກິນ ສະບາຍຄືກິນເຮືອນນ້ອງ ລັງກຽດນ້ອງຢູ່. ເຈົ້າຕະຫຼົກ ເຊີນຕະຫຼົກ ເອົາເລີຍຈາກລູກ. ອີຫຍັງກໍເວົ້າໃໝ່ຢູ່ ມື້ກີ້ນີ້ເວົ້າໃໝ່ຢູ່ ຮະ? ຊິແຕ່ງໃຫ້ຊຸມອ້າຍກິນ. ຊຸມອ້າຍຄືບໍ່ກິນເຮືອນນ້ອງເລີຍ ກິນເຂົ້າເຮືອນນ້ອງເລີຍ. ໂອ້ ແບບວ່າ ອັນ ອ້າຍບໍ່ເຄີຍກິນເຂົ້າເຮືອນນ້ອງຈັກເທື່ອຊີ້ບໍ່? ໂດຍ. ໂອ້ຍເນາະ ເສຍໃຈເລີຍເນາະ ບໍ່ກິນເຂົ້າ. ເສຍໃຈບາດນີ້ ເສຍໃຈ ແຕ່ງແລ້ວກໍຊຸມອ້າຍບໍ່ກິນ. ໂອ້ ພີ່ນ້ອງ ຊ່າງວ່າແທ້ ມາແມ່ ມາແມ່ ຊັ້ນ ເພິ່ນ ນ້ອງເພິ່ນຊິໃຫ້ເດ້ນີ້ ເພິ່ນກິນເຂົ້ານຳເພິ່ນ. ໂອ້ຍເນາະ ຍັງຄິດວ່າພວກອ້າຍ ອັນ ລັງກຽດບາດນີ້. ໂດຍ. ຕາຍແລ້ວພີ່ນ້ອງເອີຍ ຍໍແມ່ນຄວາມລາວເດ້ເນາະ ຍໍເຂົ້າມື້ໃດກໍບໍ່ກິນລາວຈັກມື້ພີ່ນ້ອງເອີຍເນາະ. ມາແມ່ ມາ. ບໍ່ໄດ້ລັງກົງລັງກຽດດອກນ້ອງເອີຍເນາະ ທາງວ່າພວກອ້າຍນີ້ກະໄປທາງອື່ນທາງໄກແດ່ ແລ້ວກະກິນຫຼາຍໝ່ອງຫຼາຍບ່ອນແດ່ເນາະ ມັນບໍ່ເໝາະເຈາະກັນ. ເອົ້າ ຈັ່ງວ່ານ້ອງເພິ່ນເວົ້າແບບນີ້ແລ້ວກະ ເພິ່ນວ່າແນວໃດເກາະ ນ້ອງວ່າແນວໃດ? ພວກອ້າຍລັງກຽດບໍ່ລາວວ່າ? ບໍ່ລັງກຽດດອກເນາະ. ກິນແລ້ວກໍມາເມື່ອກີ້ກໍໄດ້. ຢາກໃຫ້ກິນອີກບໍ່? ກິນກໍກິນ ເລື່ອງກິນບໍ່ໄດ້ຕິເດ້ ເລື່ອງກິນ ເນາະ. ປີ້ງປາໂລດແລ້ວຊ້ຳ ໂອ້ ແຊບແລ້ວນີ້ພີ່ນ້ອງເອີຍ. ເອົາ ມາ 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 ຊັ້ນມາເນາະ. ດຽວຊິກິນເຂົ້າໃຫ້ເພິ່ນ. ກິນນີ້ກໍໄດ້ນະ ຢູ່ນີ້ກໍໄດ້ນະ ບໍ່ເປັນຫຍັງເນາະ. ອໍ ໄດ້ມານີ້ ມັນຖືກເບັດບໍ່ເພາະນີ້? ໂອ້ ປາໂລດແລ້ວເນາະ. ອໍ ໃຫ້ໂກອຽນພີ່ນ້ອງ ໂຕໃຫຍ່. ມາເດີອາຈານເອີຍ ແຊບໆ ມາກິນເຂົ້ານຳເຮືອນນ້ອງເພິ່ນແດ່ ເພິ່ນນ້ອຍໃຈແລ້ວນີ້ເນາະ. ບໍ່ກິນນຳລາວຈັກເທື່ອ ລາວວ່າປີ້ງປາຄໍ່ແລ້ວກໍແລ້ວ ປາໂລດແລ້ວແລ້ວກໍແລ້ວເນາະ. ສະບາຍດີ. ປາ ໂອ້ ປາທີ່ຂ້ອຍຢາກເດ້. ແຕ່ວ່າເມຍຂ້ອຍບໍ່ໄດ້ກິນເດ້ ປານີ້ ແລ້ວນີ້ ເພິ່ນຢ້ານ ມັນຄືງູເພິ່ນວ່າ. ໂອ້ ໃຫຍ່ແທ້ໂຕນີ້. ປາ ອຽນໄປຈັກອັນນີ້ພໍ່ ບໍ່ແມ່ນບໍ່? ກວ່ານີ້ກໍໄດ້ ປາຫຼາດເດ້ນີ້ເນາະ ປາຫຼາດ. ໂອ້ ໄດ້ຢູ່ເຊນີ້ບໍ່ພໍ່? ເບິ່ງຫັ້ນ ເບິ່ງ ເບິ່ງ ປາຫຼາດ. ອໍ ອຽນນະວ່ານີ້ ບໍ່ບຸນ. ຮະ ຄ້າຍຄືປາລົດເດ້ ເນາະ ບໍ່ນ້ອງບຸດເນາະ. ມັນອຽນເດ້ນີ້ພີ່ນ້ອງເອີຍ ໂຕບັກໃຫຍ່ ປາຫຼາດ. ມັນຖືກເບັດບໍ່? ມັນກິນຫຍັງນີ້ພໍ່? ມັນກິນຫຍັງເບັດນີ້? ມັນກິນ ອັນວ່າເຮົາເອົາໃສ່ເພິ່ນນີ້ ເອົາຫຍັງໃສ່? ຂີ້ເກືອກໍໄດ້ ແມງກໍໄດ້ ແມງກິນໄມ້ ແມງໄມ້ນີ້. ແມງໄມ້. ອັນນີ້ເອົາຂີ້ກະເດືອນມາໃສ່. ໃສ່ຂີ້ແລ້ວ. ໂອ້ ຊີ້ນຫຼາຍໄດ້ປານີ້ພີ່ນ້ອງ. ຈັບຕົວໃຫຍ່ໂລດຈັນ ເນາະ. ສົມວ່າຈານດີນີ້ ມາກໍໃສ່ຕົວໃຫຍ່ໂລດນີ້ພີ່ນ້ອງເອີຍເນາະ. ມາຕູ້ ມາແມ່ຕູ້ມາ ມາເດີ ມາເດີ. ຈ້າ ເມື່ອກີ້ນີ້ລາວວ່າ ກິນຄືກັນໂລດກັບປາລົດ. ອັນດຽວກັນເນາະ. ປາລົດແລ້ວ ແຕ່ວ່າມັນໃຫຍ່ຊື່ພີ່ນ້ອງເອີຍ. ກິນຕົວໃຫຍ່. ໃສ່ມາລອງນຳແດ່ຊັ້ນພີ່ນ້ອງເອີຍເນາະ. ຊົງຊິເປັນຕາແຊບໃນຄວາມນ້ອງເພິ່ນຢູ່ເດ້. ປາຄໍ່ໃຫຍ່ມື້ວານນີ້ນະ ຂ້ອຍເນາະ ລາວເອີ້ນກິນຢູ່ກິນລາວ. ໂອ້ ຊ່າງກິນຫຍັງ ຊ່າງປາຄໍ່ໃຫຍ່ຂ້ອຍນະ. ບໍ່ຕ້ອງປີ້ງຕອນມັນຮ້ອນໆ ກິນ. ຕອນໃໝ່ໆເນາະ ຕອນໃໝ່ໆ. ອັນນີ້ເພິ່ນປີ້ງດົນແລ້ວ ມັນຢາກແຫ້ງແລ້ວ. ຄາກອງ ນັ່ງກິນຄາກອງ. ມື້ອື່ນກໍໄດ້ອີກບໍ່ນີ້? ເອົ້າ ໃຫ້ວາງສອງສາມໂຕ. ໂອ້ ໝັ້ນໃຈປານນັ້ນແທ້ເນາະ. ມັນບໍ່ໄດ້ເດ້ ຈະວ່າ. ບໍ່ຍອມຮັບ ພໍ່ຕູ້ລາວໄປມານີ້ໄດ້ຕະຫຼອດ. ໃຫ້ມື້ວານນີ້ວ່າຊິໄປຢ້ຽມຢາມແຫ້ວ ບໍ່ໄດ້ໄປບໍ່? ເມື່ອຍ ເມື່ອຍ. ເຖົ້າ. ອໍ ຍັງໜ້ອຍດຽວ ຄືເຮົາ ໃຫ້ເປັນຮ້ອຍພຸ້ນ ໄປຢາມອັນນີ້ 10 ລ້ານ. ນ້ອງບຸດກິນແລ້ວຫວາ? ລັ່ນໝົດແລ້ວ. ໂອ້ ຢ້ຽມລັ່ນມາແລ້ວດຽວນີ້ເນາະ. ບໍ່ ເຮົາລັ່ນເອງ ພໍ່ລັ່ນເອງ. ເຮົາລັ່ນໄວ້ ເອົາວິດຍາມແລ້ວ. ອໍ ວິດຍາມໜູຖືກແລ້ວບໍ່? ຕຳບັກຖົ່ວເນາະ. ໂອ້ ແຊບເດ້ນີ້ພີ່ນ້ອງເອີຍເນາະ ແຊບ. ປາລົດເນາະ ເບິດເທົ່ານັ້ນແຫຼະເນາະ ຄວາມແຊບຢູ່ນຳປານີ້ແຫຼະ. ຍອດຊີ້ນແມ່ນໝາ ຍອດປາແມ່ນອຽນ. ອັນນີ້ມັນກະສາຍພັນດຽວກັນກັບອຽນເນາະ ແຕ່ວ່າມັນບໍ່ແມ່ນອຽນ ເປັນປາລົດ ບ້ານເຮົາເອີ້ນປາລົດແລ້ວ. ແຕ່ວ່າປາຝັ່ງໄທເພິ່ນເອີ້ນປາຫຍັງເກາະ? ປາຫຼາດ. ປາຫຼາດບໍ່ ຝັ່ງໄທນີ້? ະຫຼາດ ໃຫຍ່ຊ່ຳແຂນກໍໄດ້ ກໍມີ. ໂອ້ ຊ່ຳແຂນນີ້ກໍມີ. ມີ. ອໍ ຊ້າງກິນສາມສີ່ໂຕ. ຊິເນາະ. ໂອ້ ປາເງືອກບໍ່ເນາະ. ພໍ່ໂຕໃຫຍ່ປານນີ້ເອົາໄວ້ໃຫ້ເຮົາເບິ່ງນີ້ເດີ ຢາກເບິ່ງເດ້ເປັນຫຍັງ. ເພິ່ນໃຫຍ່ລະດຳ. ມີຫູຫັ້ນບໍ່? ບໍ່ ມັນບໍ່ຢູ່ໃນອັນນັ້ນ. ບໍ່ ຫູ ອັນນີ້ຫູມີບໍ່? ເອີ ມີເນາະ. ມີ. ໂອ້ ອຽນໄດ້ເຮົາວ່າ ຄັນມັນໃຫຍ່ແບບນັ້ນ. ເອີ ອຽນຕາ. ເອີ ນີ້ຫູມັນນີ້. ເນາະ ກິນນ້ຳປານ້ຳເຊຄັ້ງແລກ. ໂອ້ ແຊບ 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 ກິນເດີນ້ອງບຸດເດີ ບໍ່ໄດ້ລັງກຽດເດີ ເນາະ. ກິນຢູ່ ມັນມາແຕ່ລະເທື່ອ ບັດຖືກຊ່ວງເຮົາກິນເຂົ້າມາແລ້ວເນາະ ມັນກໍເລີຍ ນ້ອງ ຍໍມື້ນັ້ນລາວກຳລັງຊິຍໍປົບປາລາວ ມື້ນີ້ຊິຍໍອີກ ຊິປົບອີກ. ຢາກໃຫ້ກິນຢູ່ນີ້ ບໍ່ມີລູກຊິຢູ່ ຢູ່ໄປຍໍເຮືອນນາງວ່າເພິ່ນ. ອໍ ໄດ້ກໍໄດ້ ພໍເຮົາກິນຢູ່ດິນຫຍັງກໍໄດ້. ປົກກະຕິ ສະບາຍ ສະບາຍ ກໍໄດ້ ບໍ່ຍາກ ຄັນແນມບໍ່ກິນເຂົ້າມານະ. ກິນໄດ້ເບິດ. ເພາະວ່າເຮົາມາຫານ້ອງບຸດນີ້ຊ່ວງເຊົ້າ ຊ່ວງກິນເຂົ້າແລ້ວກໍມານະ ແຕ່ ຊ່ວງເຮົາກິນແລ້ວເຮົາຈຶ່ງມາເນາະ ມັນກໍເລີຍບໍ່ຢາກຫັ້ນນະ ພີ່ນ້ອງເອີຍ. ໂອ້ ແຊບ ແຊບເດີເນາະ ປານ້ອງບຸດສະບາເຮົາ. ຄືເຮືອນນ້ອງຫົວບາດ ມັນຖືກຊ່ວງເລີຍເນາະ. ແມ່ນ. ຖືກຊ່ວງຫິວເຂົ້າຕະຫຼອດມາຫັ້ນນະ. ຈັກເປັນຫຍັງເນາະ ກິນໄດ້ຕະຫຼອດນຳເຮືອນລາວ. ມັນຖືກຊ່ວງຫິວພໍດີຫັ້ນນະ. ບໍ່ກິນຢ້ານໝົດເຂົ້າ ເຂົ້າໄດ້ເຂົ້າກິນ. ນີ້ກຳລັງເຂົ້າລູກແລ້ວ. ຍັງຫຼາຍບໍ່? ຍັງ ໂອ້ ຍັງໄດ້ຢູ່ສອງມື້ເນາະ. ເຂົ້າລາວກໍຊິເບິດໄດ້ເດ້ນີ້ ພີ່ນ້ອງເອີຍ. ສ້າງກິນນຳຢູ່ນີ້. ເຂົ້າສ້າງ ສ້າງເພິ່ນກໍເອົາມານຳເອງແດ່ ຊ່ອຍກັນ. ປານີ້ ປາລົດນີ້ ມັກນະ ປາລົດໜ້າແຮງຄັກ. ປາລົດນ້ອຍເນາະ. ປາລົດນ້ອຍ ປາລົດນ້ອຍມັກ. ປີ້ງມັນສວດໆເນາະ ຕຳບັກຖົ່ວ ຍາມເດືອນ 12 ເນາະ. ໂອ້ ຂອງແຊບເດີມື້ນີ້ພີ່ນ້ອງເອີຍເນາະ ປີ້ງປາຂາວ. ປາຂາວ ປາຕອງໃຫຍ່. ໂຕບັກໃຫຍ່ໜຶ່ງພີ່ນ້ອງເອີຍ. ແບກມາເລີຍ. ຕາກແຫ້ງເດີບັດນີ້ເດີ ໄດ້ຕາກແຫ້ງແມ່ນ ກຳລັງປີ້ງນີ້ມັນອ່ອນ. ແມ່ນໆ. ເອົາ ປີ້ງອັນນີ້ ປີ້ງປາຕຳບັກຫຸ່ງເນາະ. ຕຳບັກຫຸ່ງຂຶ້ນເວີຍ ຍາມທ່ຽງໆ. ມີແຕ່ເອົາໄວ້ສູ່ຊ່າງເພິ່ນກິນເດີບາດນີ້ເນາະ ອັນຊື້ມາໃຫ້ ກິນເດີ ບຸດເດີ. ຍົກຍໍຊ່າງເພິ່ນໂລດເນາະ ຄະແນນຊ່າງເພິ່ນໄດ້ກິນກະສ່ຳພວກອ້າຍໄດ້ກິນນັ້ນແຫຼະເນາະ. ບໍ່ເປັນຫຍັງດອກພີ່ນ້ອງເອີຍ ໃຫ້ນ້ອງເພິ່ນເຮັດຢູ່ເຮັດກິນໃຫ້ຊ່າງຊະເນາະ. ເບິດບ້ານ ກິນເຂົ້າປ່າ ກິນເຂົ້າລິມໜອງຫຍັງກິນເບິດ. ແຊບ ນັ່ງປົກກະຕິ ນັ່ງຂີ້ດິນກໍໄດ້ກິນນະ. ບໍ່ໄດ້ຕິ. ໄດ້ເບິດ ນອນກາງດິນ ກິນກາງຊາຍກໍໄດ້. ເອີ. ຊ່າງອັນວ່າເພິ່ນອັນນັ້ນ ຢຽບສັງກະສີໃຫ້ບໍ່ພໍເນາະ ຊິແມ່ນເພິ່ນລືມຢຽບສອງແຜ່ນ ດຽວຊິໄປແກ່ມາກໍໄດ້ ມັນສັ່ນຢູ່. ເອົາເດີ ເປີດສະຕິບໄລເລີຍ. ເອົາເລີຍ ເອົາເລີຍ ເອົາຕາມສະບາຍ. ເອົາ ທາງນີ້ໃຫ້ເພິ່ນກິນເຂົ້າກ່ອນ ທາງນີ້ກໍໄດ້ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ ສະບາຍດີນ້ອງບຸດເດີ ຂອບໃຈຫຼາຍໆ. ພໍ່ເພິ່ນດີໃຈແລ້ວ ພີ່ນ້ອງເອີຍເນາະ ກິນເຂົ້ານຳລາວ. ເອີ ເອັດທາງນັ້ນ ນ້ຳລົງຫຼາຍປາເນາະ ນ້ຳໄຫຼແບບນີ້ກໍຖືກ. ເອີບ ປາດ ມາກິນແບບໃດ ນ້ຳໄຫຼໂຈກໆ. ສ່ວນສີຕົວບ້ານນີ້ຈັກຊິເອົາສີໃດພີ່ນ້ອງເອີຍ. ອັນນີ້ບ່າວຈັນເອົາເປັນສີແດງເນາະ ສະເພາະໂຕໄມ້ແປ້ນລົມ ສະເພາະໂຕບ້ານນີ້ຈັ່ງວ່າກັນອີກເນາະ ຊິເອົາເປັນສີເທົາບໍ່ ຫຼືວ່າຊິເອົາເປັນສີເທົາຄືເຮືອນນ້ອງຕົ້ນກ້ານີ້ກໍງາມເນາະ ຫຼືວ່າຊິເອົາເປັນສີເປືອກມັງຄຸດຄືເຮືອນນ້ອງເຈືອງນີ້ກໍງາມ. ແຕ່ວ່າຊິເອົາເປັນສີໃດກະແນະນຳມາອີກພີ່ນ້ອງ ແຕ່ວ່າຕອນນີ້ຍັງບໍ່ມີຄ່າຊື້ເນາະ ບໍ່ມີງົບຊື້ ວ່າຊັ້ນຊະເນາະ ຍັງຂາດຢູ່ປະມານ 100 ກວ່າແຜ່ນເນາະ ປະມານ 120 ເພິ່ນວ່າພີ່ນ້ອງເອີຍເນາະ ປະມານ 120 ແຜ່ນພຸ້ນແຫຼະເນາະ ປະມານ 12 ລ້ານ ແຜ່ນລະແສນພີ່ນ້ອງເອີຍເນາະ. ດຽວນີ້ມັນຂາຍດີ ເພິ່ນກໍເລີຍຫຼຸດລາຄາລົງ ແຕ່ກີ້ແຜ່ນລະ 120,000 ເນາະ ກະຖືວ່າຖືກລົງຢູ່ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງຊົມນຳກັນອີກຕື່ມເນາະ ຄລິບໜ້າແລ້ວກັນພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນມຸງສັງກະສົງກະສີ ດຽວເຮົາຈັ່ງມາເບິ່ງນຳກັນອີກເນາະພີ່ນ້ອງ. ຄລິບນີ້ທາງພວກເຮົາໄປກ່ອນ ສະບາຍດີ ສະຫວັດດີເດີເນາະ ເບິດສູ່ຄູ່ສູ່ຄົນ ເຈີກັນໃໝ່ພີ່ນ້ອງເອີຍ ສະບາຍດີ.